ເນາະ. ນະ ເພິ່ນຖາມແລ້ວເດ້ ບໍ່ມີຫູ ບໍ່ມີໂທລະສັບນີ້ກໍຮ້າຍແລ້ວ ເພິ່ນຮ້າຍແລ້ວ ເພິ່ນຖາມ ເກືອບວ່າຊິບໍ່ໂທຈັກເທື່ອພຸ້ນແຫຼະ. ປານນັ້ນບໍ່ພໍ່ໃຫຍ່ ນ້ອຍໃຈ ເພິ່ນນ້ອຍໃຈແລ້ວນະ. ໂທລະສັບນີ້ຊື້ມາແມ່ນຫຍັງ ຊື້ມາ ວ່າເພິ່ນ ໝູ່ໂທມາຫາແມ່ນບໍ່ ບໍ່ນັບໄວລຸ້ນເພິ່ນວ່າ ລາງເທື່ອຂ້ອຍມີວຽກເດ້ແມ່ນບໍ່. ໂອ້ຍ ທ່ານເອີຍ ເຈົ້າວ່າ ອາໂລ ເປັນຫຍັງເນາະ. ໂອ້ຍ ມາເອົາແດ່ກວ່າເງິນນີ້ ຂ້ອຍ ເງິນຂ້ອຍຫຼາຍແທ້ ຖືກເລກເນາະພໍ່ໃຫຍ່ເນາະ. ເພິ່ນໃດ ເພິ່ນເອົາເງິນ ຊິບໍ່ຢາກມາບໍ່ແມ່ນບໍ່. ໂອ້ຍ ຈັກໜ້ອຍວ່າ ລູກເອີຍ ພາກູໄປແດ່ ອັນຕູ້ນັ້ນຢາກເອົາເງິນໃຫ້ກູ ກໍໄດ້ຫັ້ນແຫຼະແມ່ນບໍ່ ຄັນວ່າຊິເອົາເງິນໃຫ້ນະ. ບໍ່ພໍ່ໃຫຍ່ ຖືກຊະ ມື້ຊື້ວີໂກ້ມາ ມາຜູກແຂນໄດ້ ກິນຕົ້ມເປັດຕົ້ມໄກ່ໄດ້ ນັ້ນໄດ້ ຫັ້ນ ຊິຮັບຢູ່ດອກ. ອັນນີ້ນະເປັນອັນແມ່ບ້ານໂລດແຫຼະ ຄັນມານະ. ເນາະພໍ່ໃຫຍ່ເນາະ ເຮັດເລືອດແປງເນາະພໍ່ໃຫຍ່ເນາະ. ມື້ເອົາລົດວີໂກ້ມາເຮັດເລືອດແປງ ລະ ແມ່ນນະ ລູກໂທມາບອກແລ້ວເຊົ້ານີ້ນະ. ບອກວ່າ ບອກວ່າແນວໃດ? ເຂົາວ່າ ບໍ່ໃຫ້ກາຍ 10 ມື້ ເຂົາວ່າ ພໍ່ເອີຍ ເຮັດໂລດເຮືອນມັນ ເຮັດໂລດ. ຢ່າລືມຊວນມາກິນລາບເປັດເດີ. ໂຢ ຄັນພໍໃຈມາກິນກໍບໍ່ໄດ້ຍາກ ເຫັນບໍ່ເຖົ້າພາຍວານນີ້ ໂທໄປກໍບໍ່ຮັບ ຮອດບໍ່ເປີດຮອດໂທລະສັບນະ ວານນີ້ບໍ່ໄດ້ ແຕ່ບໍ່ຮັບ. ປາດເທ້ ປານນັ້ນເນາະ ສ່ຽວນີ້ ເຈົ້າກໍ ຊວນຂ້ອຍແລ້ວ ເຈົ້າກໍບອກຂ້ອຍແລ້ວ ຂ້ອຍກໍບໍ່ຮູ້ເນາະວ່າເຈົ້າຊື້ມາເນາະ. ຂ້ອຍຮອດໄປນຳ ບໍ່ໄດ້ວ່າຈະ ກາບສະບາຍດີ ຫຼືວ່າສະຫວັດດີ FC ຝັ່ງໄທຝັ່ງລາວ ຫຼືຕ່າງປະເທດ ກໍຍິນດີເຂົ້າສູ່ຊ່ອງບ່າວນ້ອມພາມ່ວນອີກແລ້ວພີ່ນ້ອງ. ມື້ນີ້ກໍຈະໄປທ່ຽວຫາຕູ້ກ້ອນ ເພາະວ່າປີໃໝ່ແລ້ວພີ່ນ້ອງ ຈະໄປທັກທາຍເພິ່ນວ່າຈະເອົາຈັ່ງໃດເລື່ອງຜູ້ແຊຜູ້ສາວ ຈະເລີກກັນແລ້ວບໍ່ ຈະຢຸດສ່ຳນີ້ບໍ່ ຫຼືຈະໄປຕໍ່ພີ່ນ້ອງ. ມື້ນີ້ເຮົາຕ້ອງໄປບຸກເຖິງບ້ານຕູ້ກ້ອນວ່າ ໃຫ້ຮູ້ມື້ນີ້ວ່າເປັນຈັ່ງໃດ ຕູ້ກ້ອນກັບຜູ້ສາວທີ່ໄດ້ຄຸຍກັນເມື່ອວານນີ້ພີ່ນ້ອງ. ໄປ ບໍ່ຕ້ອງຊັກຊ້າເສຍເວລາ ເຮົາຕ້ອງໄປເບິ່ງໄປຊົມນຳກັນວ່າຕູ້ກ້ອນເຂົາຈະວ່າຈັ່ງໃດມື້ນີ້ພີ່ນ້ອງ. ໄປ ໄປເບິ່ງໄປຊົມນຳກັນເລີຍ ເນາະ. ນະ ເພິ່ນຖາມແລ້ວເດ້ ບໍ່ມີຫູ ບໍ່ມີໂທລະສັບນີ້ກໍຮ້າຍແລ້ວ ເພິ່ນຮ້າຍແລ້ວ ເພິ່ນຖາມ ເກືອບວ່າຊິບໍ່ໂທຈັກເທື່ອພຸ້ນແຫຼະ. ປານນັ້ນບໍ່ພໍ່ໃຫຍ່ ນ້ອຍໃຈ ເພິ່ນນ້ອຍໃຈແລ້ວນະ. ໂທລະສັບນີ້ຊື້ມາແມ່ນຫຍັງ ຊື້ມາ ວ່າເພິ່ນ ໝູ່ໂທມາຫາແມ່ນບໍ່ ບໍ່ນັບໄວລຸ້ນເພິ່ນວ່າ ລາງເທື່ອຂ້ອຍມີວຽກເດ້ແມ່ນບໍ່. ໂອ້ຍ ທ່ານເອີຍ ເຈົ້າວ່າ ອາໂລ ເປັນຫຍັງເນາະ. ໂອ້ຍ ມາເອົາແດ່ກວ່າເງິນນີ້ ຂ້ອຍ ເງິນຂ້ອຍຫຼາຍແທ້ ຖືກເລກເນາະພໍ່ໃຫຍ່ເນາະ. ເພິ່ນໃດ ເພິ່ນເອົາເງິນ ຊິບໍ່ຢາກມາບໍ່ແມ່ນບໍ່. ໂອ້ຍ ຈັກໜ້ອຍວ່າ ລູກເອີຍ ພາກູໄປແດ່ ອັນຕູ້ນັ້ນຢາກເອົາເງິນໃຫ້ກູ ກໍໄດ້ຫັ້ນແຫຼະແມ່ນບໍ່ ຄັນວ່າຊິເອົາເງິນໃຫ້ນະ. ບໍ່ພໍ່ໃຫຍ່ ຖືກຊະ ມື້ຊື້ວີໂກ້ມາ ມາຜູກແຂນໄດ້ ກິນຕົ້ມເປັດຕົ້ມໄກ່ໄດ້ ນັ້ນໄດ້ຫັ້ນ ຊິຮັບຢູ່ດອກ. ອັນນີ້ນະເປັນອັນແມ່ບ້ານໂລດແຫຼະ ຄັນມານະ. ເນາະພໍ່ໃຫຍ່ເນາະ ເຮັດເລືອດແປງເນາະພໍ່ໃຫຍ່ເນາະ. ມື້ເອົາລົດວີໂກ້ມາເຮັດເລືອດແປງ ລະ ແມ່ນນະ ລູກໂທມາບອກແລ້ວເຊົ້ານີ້ນະ. ບອກວ່າ ບອກວ່າແນວໃດ? ເຂົາວ່າ ບໍ່ໃຫ້ກາຍ 10 ມື້ ເຂົາວ່າ ພໍ່ເອີຍ ເຮັດໂລດເຮືອນມັນ ເຮັດໂລດ. ຢ່າລືມຊວນມາກິນລາບເປັດເດີ. ໂຢ ຄັນພໍໃຈມາກິນກໍບໍ່ໄດ້ຍາກ ເຫັນບໍ່ເຖົ້າພາຍວານນີ້ ໂທໄປກໍບໍ່ຮັບ ຮອດບໍ່ເປີດຮອດໂທລະສັບນະ ວານນີ້ບໍ່ໄດ້ ແຕ່ບໍ່ຮັບ. ປາດເທ້ ປານນັ້ນເນາະ ສ່ຽວນີ້ ເຈົ້າກໍຊວນຂ້ອຍແລ້ວ ເຈົ້າກໍບອກຂ້ອຍແລ້ວ ຂ້ອຍກໍບໍ່ຮູ້ເນາະວ່າເຈົ້າຊື້ມາເນາະ. ຂ້ອຍຮອດໄປນຳ ບໍ່ໄດ້ວ່າຈະບອກ ເຖິງເບົາແຫຼ ໄປນຳຂ້ອຍກໍມາແລ້ວ ໃຫ້ເບົາແຫຼມາຮັບເອົາ ຂ້ອຍກໍມາແລ້ວ ໄປນຳ ມາກໍບໍ່ ແຕ່ບໍ່ນຳ ມື້ນີ້ຍັງມາເນາະ. ມາກໍບໍ່ມ່ວນດອກ ມາພັງນີ້ ຂ້ອຍບໍ່ຢາກ ຈັກວ່າຊິໂທບອກຫຼືບໍ່. ມ່ວນແຫຼະ ຄັນເຈົ້າເປີດຕູ້ຂ້ອຍແຮງມ່ວນ ເຈົ້າຍັງບໍ່ເຫັນ ຂ້ອຍເຕັ້ນເນາະ ເປີດຕູ້ຂ້ອຍແຮງຄັກ. ກໍແມ່ນແລ້ວ ຄືເຈົ້າກິນເບຍມື້ນັ້ນ ປາໂທ້ ມ່ວນບໍ່? ເມົາຄັກອີ່ຫຼີມື້ນັ້ນ ໂອ້ຍ ຢາກໄປໂຊມເຂົ້າໄປບໍ່ນອນເດ້ ຄືຊິຕິງບໍ່ໄດ້ ເບິ່ງດູ ໂທນະ ມັນຕ້ອງເປັນ 10 ໂມງພຸ້ນໃດ໋ ໂທແຕ່ຫົວແລງໆ ໄດ້ກິນເບຍເປັນ 10 ໂມງກໍໂທ. ຂ້ອຍຊິໄປຫາບ່ອນເຂົາເດີຊັ້ນ ຂ້ອຍຊິໄປຫາບ່ອນເຂົາບໍ່ພັງ. ເລື່ອງອັນເມຍນີ້ ຄັນວ່າເຈົ້າຍັງພັງຫັ້ນພັງນີ້ບໍ່ ເຫັນບໍ່ ຊາວນາງມາມື້ນັ້ນ ເວົ້າຈ້ອນເຂົາຈ້ອນເຂົາ ພັງຊະກ່ອນ ເອົາຮີບເມືອຊັ້ນ ບໍ່ພັງແລ້ວບໍ່? ອັນນັ້ນຊາວນາງຫັ້ນນະ ອັນນີ້ຄືກັນແຫຼະ ອັນນີ້ກໍຍັງພັງ ພັງແລ້ວກໍພັງໄປຊະກ່ອນ ເດ້ພໍ່ຕູ້ເນາະ. ຂ້ອຍ ຄັນວ່າມີຜູ້ເອົາ ຂ້ອຍກໍຊິເອົາຖ້າເຈົ້າ ທັງຫຼໍ່ ເຈົ້າພັງຫຼໍ່ໜ້າທີ່ເຈົ້າ ແລ້ວຂ້ອຍຈັ່ງຊິມາໄປເອົາເຈົ້ານີ້ນະ ທັງຫຼໍ່ທັງໃຈຮ້ອນ ເປັນຫຍັງ ພ້ອມ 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 ແຕ່ເວົ້າແນວນັ້ນນະ ຂ້ອຍພັງບໍ່ໄດ້ ຂ້ອຍນະ ຖ້າບໍ່ໄດ້ ເອົາຖ້າຂ້ອຍ ເອົາຖ້າ ຂ້ອຍຊິເອົາຖ້າ ຂ້ອຍບໍ່ໄດ້ຮ້າຍເດ້ ເຈົ້າເອົາຖ້າເອົາ ຂ້ອຍກໍຊິມາ ຂ້ອຍກໍເອົາຫຼາຍເມຍມາແຫຼະ ກໍເອົາຖ້າເຈົ້າກໍຍັງບໍ່ທັນເບິດ ເອົາຖ້າຕະຫຼອດ ເຈົ້າເອົາຖ້າ ຂ້ອຍກໍຊິທ່ຽວມາຢູ່ ແມ່ນ ໂອ້ຍ ເອົາ ແຕ່ວ່າໝາກມ່ວງສຸກນີ້ຊິທ່ຽວມາອີກເນາະ ໝາກມ່ວງສຸກຂ້ອຍກໍຊິທ່ຽວມາ ໂອ້ ໝາກມ່ວງເພິ່ນຫຼາຍເທົ່າໃດ ເຕັມຕົ້ນ ກວນເປັນບໍ່? ກວນໝາກມ່ວງ ເຮັດກວນໝາກມ່ວງເປັນບໍ່? ພໍ່ໃຫຍ່ ພໍ່ໃຫຍ່ເພິ່ນມັກ ກິນບໍ່ໄຫວດອກ ໝາກມ່ວງຫຼາຍຊ້ຳ ແຕ່ກີ້ອັນແມ່ຕູ້ອັນໝູ່ເຈົ້າຜູ້ເມືອນະ ເຂົາວ່າ ໂອ້ ໝໍໃຫຍ່ເພິ່ນເບິ່ງເລີຍເດ້ ວ້າ ໂອ້ ລາວວ່າ ກວນໃສ່ໝໍ້ນີ້ແຫຼະລາວວ່າ. ເອົາໝາກມ່ວງລົງມາ ກວນໂລດແຫຼະ ເຈົ້າກວນເປັນບໍ່? ກວນແມ່ນໂລດ ກະຕຸກ ຂ້ອຍຊິຊື້ກະຕຸກມາກວນແບບວ່າມະຂາມເປຍນີ້ນະ ແລ້ວເອົາເຂົ້າກະຕຸກໄວ້. ບໍ່ ຕາກແຫ້ງໂລດກໍໄດ້. ຕາກແຫ້ງກໍໄດ້ນະ ເອົາເຂົ້າກະຕຸກກໍໄດ້. ກວນລະຕາກ. ບາດນີ້ຂ້ອຍເຄີຍເຫັນແລ້ວ ບາດນີ້ຂ້ອຍໄປຊື້ເອົາຄັກແນ່ໄດ໋. ເປັນແຜ່ນເດ້. ໂອ້ ໝາກມ່ວງແຜ່ນບໍ່? ແມ່ນ. ໂອ້ ເຮັດໃສ່ກະປຸກເປັນກໍໄດ້. ໄວ້ກິນຍາມແລງເນາະ. ແມ່ນ. ບັດຮອດຍາມໜາເຮົາ ເຊື່ອເຂົ້າໜ້າຝົນເລີຍ. ເມື່ອຍໆ ເອົາ ກິນຍາມເຮັດນາເນາະ. ກໍໄດ້. ແມ່ນ. ເອົາເຕີຍຫອມມາຫຍ້ອງ ມັນແຫ້ງແລ້ວ ຍາກ. ອໍ ໂທ້ ແຮງຄັກອັນນັ້ນ. ໂອ້ ສຸກແລ້ວບອກຂ້ອຍເດີ ຂ້ອຍຈະແມ່ງວງກວນໃຫ້ກິນ. ໂອ້ຍ ຢ້ານເຈົ້າບໍ່ມາ. ຢ້ານເຈົ້າບໍ່ມາ ເນາະ. ມາ ບໍ່ມາກໍມາໂລດ. ມາຈັ່ງໃດ ສັນຍາກັນຊ່ຳນີ້ເນາະ. ອັນມ່ວງນີ້ເດີ ຊານເອີຍ ຟັງຈັກກ່ອນ. ນີ້ນະ. ບໍ່ ຂ້ອຍບໍ່ຟັງ ມາກວນໝູ່ຂ້ອຍມາໂລດ ເຈົ້າເກັບ. ຂ້ອຍຢ້ານເຈົ້າຟັງຄືຂ້ອຍ. ເບິ່ງດູ ໜໍ່ໄມ້ເພິ່ນອອກຫຼາຍ ແຕ່ມາແກງໃຫ້ກິນດີກວ່າ. ໂອ້ຍ ໝາກມ່ວງຂ້ອຍເປື່ອຍ. ໜໍ່ໄມ້ໃຫ້ມັນເປັນມາແກງໃຫ້ກິນນະ ພະຍາ ໜໍ່ໄມ້ກຳລັງຍາວພຸ້ນ ມາແກງກິນມື້ນີ້. ຊິລອງກິນສີມືເພິ່ນມາແກງໜໍ່ໄມ້ຫັ້ນນະ. ໜໍ່ໄມ້ຫັ້ນອອກຫຼາຍ ເພິ່ນມາແກງໃຫ້ກິນແດ່. ໄດ້ ໄດ້. ໂອ້ຍ ລາວຊິມາບໍ່? ບອກເພິ່ນໄປເບິ່ງດູໜໍ່ໄມ້. ໜໍ່ໄມ້ກໍອອກຫຼາຍເລີຍ ກຳລັງ ພໍດີສອງສາມມື້ ປະມານສອງ ມື້ເນາະ ສາມມື້ ສອງມື້ ພໍດີມາແກງເນາະ. ສອງສາມມື້ກໍຊິມາແກງໃຫ້ກິນ. ແນ່ນ ຈະໄດ້ກິນແກງສີມືລະ. ສາວອັນນັ້ນແກງຄັກອີ່ຫຼີເນາະ. ສາວຫຍັງອີກ? ມື້ເຮົາໄປເບິ່ງເນາະ ແຊບອີ່ຫຼີ ບ່າວແຫຼຈົນວ່າແຊບອີ່ຫຼີ. ສາວໃດອີກ? ແມ່ນ ແຊບ. ຢ້ານຂ້ອຍແກງບໍ່ແຊບ. ຢູ່ເມືອງບ້ານ. ບໍ່ ເວົ້າພື້ນນັ້ນແກງໜໍ່ໄມ້ ສາວນັ້ນແກງ ບ່າວແຫຼລາວວ່າ ສາວບ້ານໂພນສີແກ້ວເນາະ ພໍ່ໃຫຍ່ເນາະ. ເອີ ມາໂລດ ປ້າ ຂ້ອຍບໍ່ເຄີຍກິນເຜັດນະ ມື້ນັ້ນລາວແກງເຜັດ. ໂອ້ຍ ແຊບ ເຜັດເນາະ ພໍ່ໃຫຍ່ເນາະ. ແຊບອີ່ຫຼີ ບ່າວແຫຼວ່າ. ໂອ້ ແຕ່ພໍ່ໃຫຍ່ໄດ້ແຊບແລ້ວ ພໍ່ໃຫຍ່. ເບິ່ງສີມືເອື້ອຍສັ້ນເນາະ ພໍ່ໃຫຍ່ເນາະ ຊິລອງດວນກັນເບິ່ງ. ຕົ້ມປາມື້ນັ້ນກໍຍັງບໍ່ແຊບ. ເອີ ຕົ້ມປາມື້ນັ້ນບໍ່ແຊບບໍ່ ຫຼືວ່າ? ເທື່ອໜຶ່ງເບິ່ງແລ້ວ ມື້ຕົ້ມປາ. ເປັນຈັ່ງໃດຕົ້ມປາ ແຊບບໍ່? ແຊບບໍ່ພໍ່ໃຫຍ່? ຂ້ອຍຈົນຍອມກິນໄດ້ສາມມື້ຈັ່ງເລີຍ ກິນ ຢາກກິນບາດດຽວ ບັດຢ້ານມັນເບິດ ມັນແຊບ. ເອີ ຍອມກິນ. ຫຼືວ່າຄິດຮອດເພິ່ນແລ້ວຄ່ອຍກິນ. ໂອ້ຍ ສີມືເຈົ້າ ພໍ່ໃຫຍ່. ຈົນຍອມກິນ. ແລ້ວ ພໍ່ໃຫຍ່ ກິນຢູ່ຄູ່ມື້ເດ້. ຂ້ອຍວ່າ ບໍ່ແມ່ນຄິດຮອດເພິ່ນບໍ່? ກິນຍາມໃດກໍແຊບ. ໂລນັ້ນແຫຼະຈັ່ງເວົ້າ. ໂອ້ ນັ້ນໆໆ ເຫັນບໍ່? ຄັນວ່າໄດ້ກິນແຕ່ສີມືລາວນີ້ ຂ້ອຍເຖົ້າຊ່ຳນີ້ ຢ້ານອາຍຸຫວ່າງ 20 ປາຍ. ໂອ້ ຕໍ່ອາຍຸເອົາ. ມັນແຊບ ມັນມີແຮງແມ່ນບໍ່? ຍອມກິນ ຍອມກິນຈົນຮອດມື້ນີ້ເນາະ. ເອີ ເຮັດນາຕິ ມັດຍັງນີ້ ອີ່ຫຼີເນາະ ມື້ນີ້ນະ. ມື້ນີ້ຍັງໄດ້ກິນຢູ່ ອັນ ແກງ ເມື່ອກີ້ນີ້ຫັ້ນນະ ແມ່ນບໍ່ນະ? ກໍຖາມນີ້. ເອົ້າ ໄດ້ກິນເລີຍໄດ໋ ເມື່ອກີ້ນີ້ຫັ້ນນະ. ຂ້ອຍກິນຍອມຫຍັງວະ. ອໍ ປີ້ງອີກ ມື້ນີ້ກໍດີ. ອັນນີ້ໃນຕິບເຂົ້າຍັງໂຕໜຶ່ງ. ຖາມມັນເບົາ ອັນນີ້ກໍຍັງໂຕໜຶ່ງ ປີ້ງ ທີມງານເນາະ. ຍອມກິນຫຼາຍມື້. ມື້ນີ້ມື້ສັ້ນວັນດີເນາະ ມື້ສີ່ວັນຊ້ອນ ຝົນຈະຕົກ ອາກາດດີ. ບໍ່ ພໍ່ໃຫຍ່ ໂອ້ຍ ມື້ອື່ນຢູ່ບໍ່? ກໍມື້ອື່ນຢູ່ລະແກງໜໍ່ໄມ້ ເປັນແນວໃດ? ແລ້ວມື້ຮືບໍ່? ຢູ່ບໍ່? ມື້ອື່ນບໍ່ ມື້ອື່ນບໍ່ໄດ້ຢູ່. ມື້ຮືເນາະ ເປັນມື້ຮືເນາະ. ທີມງານມາມື້ຮືເນາະ ແກງໜໍ່ໄມ້ກິນ. ຫາສ່ຽວ ລາວບໍ່ຢູ່ເລີຍ. ມື້ຮືໃດ ສ່ຽວວ່າຊິເຂົ້າໃໝ່ນາມາໃຫ້ກິນ ເຂົ້ານາແຊງ. ບໍ່ໄດ້ຢູ່ ຊິໂທໄປ. ໂຕຊິຖືໄດ້ຫຼາຍປານໃດບໍ່? ໂຢ ເຕັງບໍ່ໃຫ້ເກີນ 30 20 30 ນີ້ເດີວ່າ 50 ກໍໄດ້ຢູ່ ມັນຫາກໄປຍາກມາຍາກເຄີຍວ່າ. ເອີ ເຮົາຊິໃຫ້ລູກເຮົາໄປນຳນັ້ນ ເມຍຜູ້ໃຫຍ່ນອນບ້ານ ເອົ້າ ເມຍນະນອນນານຳ. ເອົ້າ ໄປເບິ່ງກໍໄປໂລດແຫຼະ ໄປກໍເຫັນໂລດແຫຼະໝໍ. ປາ ໄປແຮງພິລຶກເນາະ ໄປແຮງພິລຶກ. ຕອນນີ້ຢູ່ກັນນຳກັນສາມເມຍ ລາວ. ອໍ ອັນບໍ່ທັນໄດ້ປະເດນີ້. ອໍ ບໍ່ແມ່ນວ່າຢາກໄດ້ເຄື່ອງນັ້ນ ຢາກໄດ້ເຄື່ອງ ຢາກໄດ້ເມຍເພີ່ມອີກນີ້ນະ. ຢາກໄດ້ເຄື່ອງນຳຂ້ອຍນີ້. ເອີ ໂອ້ ຊິບໍ່ເປັນສີ່ບໍ່ບາດ? ຍັງບໍ່ພໍເນາະ ຊ່ຳນັ້ນເນາະ. ພິລຶກ ກໍດີ ເຈົ້າວ່າໝູ່ພໍ ແລ້ວຂ້ອຍນັ້ນຢ່າແລ້ວເດນີ້ ດິນນະ ຊິໄປໃຫ້ໝໍນັ້ນ. ອໍ ໂອ້ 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 ເອົາມາແລ້ວກໍຈັກເມຍໝູ່ເຈົ້າວ່າຂ້ອຍນີ້ກັບຊ່ຳນັ້ນແຫຼະ. ຫາກແຕ່ວ່າໃນ ພໍຊິໄດ້ເນາະ ເມຍຂ້ອຍບໍ່ໄດ້ເຮັດຫຍັງ ຂ້ອຍບໍ່ໄດ້ໃຊ້ ຫາກແຕ່ວ່າເຂົາ ອັນນັ້ນເປັນນຳເຂົາເອງ ອັນນັ້ນນະ. ໃນແຕ່ຂ້າຫັ້ນມານີ້ 10 ເມຍນັ້ນແມ່ນໂລດ. ອັນປ້າບຸນໂຮມໝູ່ເຈົ້ານີ້ກໍແມ່ນ ເວົ້າແຈ້ງໂລດແຫຼະ. ສະເພາະແລ້ວຈັ່ງວ່ານຳມານີ້ ຜູ້ໃດກໍຄືນດຽວ ຄືນດຽວ. ເອົາ ຂ້ອຍຈັ່ງວ່າບໍ່ເຕະຕ້ອງແນວໃດ. ໂອ້ ຊິເອົາແລ້ວເປັນເຮືອນເປັນຊານບັດນີ້ຫາ ເມືອບໍ່ ຫຼືບໍ່ເມືອນີ້ກໍເມືອນີ້ໂລດ. ຄັນຂ້ອຍຢາກທຳລາຍນະ ຫາກບໍ່ ຂ້ອຍຈະເອົາ ເນາະ ພໍ່ໃຫຍ່ ເອົາກໍເອົາ ແບບຢາກຮັກດ້ວຍໃຈເນາະ ພໍ່ໃຫຍ່ເນາະ. ໂອ້ ໂດຍ ເຈົ້າຢ່າເອົານັ້ນແບບບໍ່ຖືກຕ້ອງ ເອົາຖືກຕ້ອງແລ້ວຈັ່ງຢູ່ນຳກັນໄດ້. ຖ້າເອົາແບບຊັ້ນລະເຂົາບໍ່ຢູ່ນຳເຈົ້າ. ບໍ່ ບໍ່ຢູ່ ມັນຂີ້ຄຸຍກັບຂ້ອຍລະ ມັນຊິບໍ່ເຫັນບໍ່ຂອງມັນນັ້ນ ຂ້ອຍເຮັດໂລດ. ມັນຕ້ອງເຫັນບໍ່ກັບໃຫຍ່ໃຈນ້ອຍໆ ຊູເຮັດໜາ ເວົ້າ ຂ້ອຍໃຈໃຫຍ່ເດ້ ຂ້ອຍບໍ່ໄດ້ເວົ້າຂ້ອຍໃຈນ້ອຍ. ໃຈໃຫຍ່ບໍ່ເມືອມື້ນີ້ໄປ. ອໍ ກໍຍັງບໍ່ພ້ອມ. ຍັງບໍ່ພ້ອມ. ອັນນີ້ແຫຼະຂ້ອຍຈັ່ງວ່າ ຂ້ອຍຄານຳບໍ່ພ້ອມນັ້ນແຫຼະ. ໂອ້ ຄົນເປັນຄົນງາມເນາະ. ໂອ້ ໃຜບໍ່ພ້ອມ ໂຕນີ້ໄດ້ພໍ່ໃຫຍ່ເອີຍ. ຍັງລູກເຈົ້າກໍ ທຳໃຈ ເຈົ້າກໍທຳໃຈ ຂ້ອຍຍັງບໍ່ພ້ອມ ເຈົ້າຕ້ອງທຳໃຈ. ຂ້ອຍນີ້ມັນຮ້ອນໃຈ ໃຈເກີນຮ້ອຍແລ້ວຄູ່ມື້ນີ້. ໂອ້ຍ ເຮັດໃຈ ສາມຄ່ຳກໍຢາກມານະ ມື້ນີ້ຄ່ຳໜຶ່ງ ສອງ ມື້ຮືມື້ໜຶ່ງນັ້ນ. ໂອ້ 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 ມື້ສາມຄ່ຳນັ້ນ ຂ້ອຍຊິບໍ່ໄປໃສມື້ນັ້ນນະ ເລື່ອງເທື່ອກໍ ວົ້າບໍ່ໄດ້ ຫາມີຄົນໂທມາຫາ ຂ້ອຍກໍໄປຄືກັນ. ແລ້ວແຕ່ມັນສະດວກເນາະ ພໍ່ໃຫຍ່ເນາະ. ລູກຂ້ອຍບ້ານໜອງໄຮນີ້ມາເອົາເບີໂທຂ້ອຍມື້ນີ້ນະ ເຂົາຢາກມາປົວນຳ ເສຍມື້ໜຶ່ງ ຄາລົມ ໂອ້ຍ ພີ່ນ້ອງເອີຍ ຄົນຫຼໍ່ເດນີ້ແຫຼະ. ກິນມື້ໜຶ່ງຫ້າມວຍກໍຊິໜຶ້ງໃຫ້ກິນ. ເຂົ້າພໍ່ໃຫຍ່ແຮງບໍ່ອຶດ ພໍ່ໃຫຍ່ບໍ່ໄດ້ຢ້ານ. ໄກ່ ມັນບໍ່ໂຕຍກວ່ານີ້ບໍ່ເນາະ? ເກົ່າບໍ່? ຂ້ອຍນະບໍ່ກິນດອກໄກ່ໂຕນີ້ນະ ຢາກກິນໂຕນັ້ນ ຂ້ອຍກໍຊິໄດ້. ໜ້າຕາຍັງເບັ່ງຍັງຕຶງຄື ໄປຕະຫຼາດ ກໍເລີຍມາແວ່ຫຼິ້ນນະ. ໄປຕຸລາ ໄປຫຍັງຕຸລາ? ໄປວຽກໜ້ອຍໜຶ່ງນີ້ແຫຼະ ຄວາຍກໍຍັງບໍ່ເຫັນເນາະ ກໍໄປວຽກໜ້ອຍໜຶ່ງ ແລ້ວກໍມາ ແລ້ວກໍເລີຍແວ່. ເນາະ ໃກ້ແນ່ ມັນໃກ້ ແລ້ວກໍເລີຍແວ່ມາ. ບໍ່ແມ່ນຕັ້ງທ່າວ່າຊິມາໃນນີ້ເນາະ ໄປບ່ອນອື່ນພຸ້ນຄັບ ແຕ່ວ່າທາງມານີ້ລະແວ່ເນາະ. ຄັນແມ່ນມີທາງຫຼີກກໍຄືຊິຫຼີກຢູ່ແລ້ວເນາະ. ບໍ່ໄດ້ຫຼີກ ຄືເກົ່າ. ແມ່ນ ເຂົາຈຸດໄປຊ່ອງແລ້ວວ່າ ໄປທາງອື່ນຮັກ ແຕ່ວ່າ ເອົາ ເວົ້າຕາມຈິງເນາະເອື້ອຍເນາະ. ທາງມານີ້ເດ້ ຄັນຊິຫຼີກປານນີ້ບໍ່ວິດ. ຂ້ອຍເວົ້າຄວາມຈິງ ຂ້ອຍໄປວຽກອີ່ຫຼີ ແລ້ວຂ້ອຍກໍເລີຍມາແວ່ນີ້ ຂ້ອຍເຫັນເຈົ້າໂທຫາຂ້ອຍເລື້ອຍໆ ແລ້ວຂ້ອຍເລີຍມາແວ່. ໂອ້ເນາະ ກໍຄິດຮອດ ຄິດຮອດເຖິງ ແລ້ວມາເຫັນໜ້າເຫັນຕາເນາະ. ຄັນແມ່ນລູກກໍແມ່ນມາເກີດກັນໃຊ່ ພໍ່ໃຫຍ່ຜູ້ນີ້ຮັກຜູ້ນີ້ແພງເລີຍຕາຍ. ອັນນີ້ກໍຄືກັນ ຄິດວ່າເຫັນໜ້າເຫັນຕາແລ້ວໃຫ້ຄິດຮອດຄິດເຖິງນັ້ນແຫຼະ ລາວກໍເມືອໂລດບັດນີ້. ໂອ້ ຈັ່ງຊັ້ນໂລດ ໂທລາວກໍບໍ່ຮັບອີກບັດ. ບໍ່ ເອົາຖາມດູ ເປັນຈັ່ງໃດຈະບໍ່ຮັບ? ຈັກຊິແມ່ນຈັກສາຍ. ພໍ່ໃຫຍ່ ຖາມເບິ່ງດູ ຖາມດູ ເປັນຈັ່ງໃດຈະບໍ່ຮັບສາຍ ຖາມດູ. ເພິ່ນຄາວຽກ ບໍ່ຖາມດອກ ຄົນໃຫຍ່ແລ້ວ. ບໍ່ ຢ້ານມີ ເພິ່ນມີວຽກເນາະ. ນີ້ກໍມັນກໍເປັນຕາຊັງຫັ້ນແຫຼ້ວ ມັນຈະ ອ້າວ ຊິຕາຈັ່ງໃດ ໂທຫາກັນ ເຈົ້າໂທຫາຂ້ອຍ ຂ້ອຍໂທຫາເຈົ້າເນາະ. ເອົາ ບໍ່ຄາວຽກຂ້ອຍຍັງຮັບເດ້ ມື້ເຈົ້າໂທມາໄດ້ ຂ້ອຍກໍຍັງຮັບ ກູເທື່ອກັນ ຂ້ອຍບໍ່ຄາວຽກ ຂ້ອຍຄາວຽກ ຂ້ອຍກໍບໍ່ໄດ້ຮັບນະ ບໍ່ໄດ້ຖືໂທລະສັບໄປ. ເບິດເວັນເທື່ອບໍ່ເນາະ. ເຈົ້າວຽກກິນເບຍບໍ່ຈັກ ມີເວລາພັກຜ່ອນຢູ່ນະບໍ່. ມາເມື່ອຍແລ້ວກໍບໍ່ໄດ້ຫຼິ້ນໂທລະສັບຫັ້ນນະ. ຂ້ອຍບໍ່ແມ່ນຊິເວົ້າ ຂ້ອຍນັ້ນເວົ້າອີ່ຫຼີໂລດ. ຖາມວ່າເປັນຈັ່ງໃດ ເຫັນແລ້ວບໍ່ ຄວາຍ ຢາກຖາມແນວນັ້ນດອກ. ໂອ້ ຍັງບໍ່ເຫັນເຂົາກໍບໍ່ ຄັນວ່າຍັງບໍ່ເຫັນແຫຼະ ຊິໄປຫາຊອຍ ບໍ່ ຢາກບອກເພິ່ນມາວ່າມາເບິ່ງດູ ຂ້ອຍມີຢູ່. ອົດແອບໄປ ຊິອົດເອົາ ບ່ອນໃດຊິປົງບ່ອນນັ້ນ. ເອົາ ຂ້ອຍບໍ່ໄດ້ປົງແລ້ວ ຂ້ອຍບໍ່ໄດ້ໃຫ້ປົງ ເນາະ. ເມື່ອຍບໍ່ໄດ້ ໄປເຊົາເມື່ອຍນະ ໄດ້ເດ. ເອົາຂຶ້ນລົດຂ້າງແນ່ແມ່ນບໍ່? ເອົາຂຶ້ນລົດຂ້າງແນ່ໄດ້ ນະ. ເອີຍ ຂໍອະນຸຍາດເດີ ບັດນີ້ເດີ ກິນນ້ຳກ່ອນເດີ. ກິນໂລດໄດ໋ ກິນໂລດໄດ໋ ພໍ່ແມ່ພີ່ນ້ອງເອີຍ. ທາງຄວາມມັນຊາວຊັ້ນນັ້ນລາວ ອ້າວ ແລ້ວລາວເວົ້າວ່າຫຼາຍລາມເບິ່ງ. ອ້າວ ເອົ້າ ຄັນຊິເວົ້າເຖິງ ຄັນເວົ້າລາມ ເວົ້າຟັງຊະກ່ອນລາວ. ເອົ້າ ເອົາ ກໍຟັງເບິ່ງກ່ອນ ຫາກະດຳມື້ ຟັງຈັກເດືອນກໍວ່າ ປີບໍ່? ແຕ່ມັນ ບໍ່ວ່າດອກປີເນາະ. ເອີ ບໍ່ຮອດປີດອກ ເຫັນວ່າກໍໄດ້ຟັງກໍຊິຮອດປີ. ປະມານ ເວົ້າເລື່ອງຄ່າດອງກັນແລ້ວບໍ່ນີ້ຮະ? ຍັງແຫຼະ ຍັງບໍ່ໄດ້ເວົ້າ ກໍຍັງຟັງ ບໍ່ທັນໄດ້ເວົ້າຄ່າດອງ ລາວຟັງ. ໂອ້ ຟັງເບິ່ງ ຟັງເບິ່ງ ກໍຟັງກ່ອນ. ເອົາ ຟັງກໍຕ້ອງເວົ້າເຜື່ອໄວ້ແມ່ນເທົ່າໃດຫັ້ນນະ ພໍ່ໃຫຍ່ເພິ່ນຊິເອົາໄດ້ບໍ່ຫັ້ນນະ. ຫຼາຍເພິ່ນວ່າ ຖາມໂລດນະ ຫຼາຍເທົ່າໃດ ຖາມເອົາ. ພໍ່ໃຫຍ່ ວ່າຫຼາຍນີ້ກໍຊິບໍ່ຈັກຖາມເຈົ້າແລ້ວ ມັນ ໂຍ່ ຫຼາຍແລ້ວຄ່າດອງຂ້ອຍນະ ເຈົ້າຊິແຕ່ງໄວບໍ່? ຄັນຄົນມັກນີ້ຫຼາຍກໍແຕ່ງໄດ້ ໄດ້. ອ້າວ ອ້າວ ແມ່ນບໍ່ພໍ່ໃຫຍ່? ແມ່ນຄວາມພໍ່ໃຫຍ່ເອີຍ. ເອົ້າ ອັນຄົນບໍ່ມັກແລ້ວເກີດມັນວ່າຫຼາຍ. ອ້າວ ຄັນຄົນມັກແລ້ວໜ້ອຍກໍເອົາ. ເພິ່ນຍັງຮ້ອງເພງແມ່ນບໍ່ແຫຼະ? ແມ່ນ. ເອີ ແຕ່ບໍ່ໄດ້ແຕ່ງພໍ່ແດງຢູ່ນຳກັນຈົນຄັງວ່ຳ ບໍ່ຍິນບໍ່ໝູ່ເຈົ້າ? ພໍ່ໃຫຍ່ເວົ້າກໍຖືກໄດ໋. ແຕ່ງລ້ານພັນລ້ານຢູ່ນຳກັນ 3-4 ມື້ ຂ້ອຍເອົາເມຍມານີ້ຈັກຄົນແຫຼະ? ອ້າວ 100 ປາຍລ້ານຂ້ອຍກໍຍັງແຕ່ງແລ້ວ ກໍຍັງບໍ່ໄດ້ຢູ່ຮອດພໍປີ. ເອົາໄປແລ້ວກໍຊິມີຫຍັງ ນຳຂ້າບໍ່ໄດ້ໄດ້ຂ້າຄົນ ຄັນກູວ່ານີ້ຂ້ອຍນຳຂ້າເບິດແລ້ວ ກູວ່າຄວາຍນະ. ໂອ້ ເຊົາ ເຊົາ ຢ່າ ຂ້ອຍຢ້ານບໍ່ຄືກັບເມຍເຈົ້າແຕ່ລະຄົນນັ້ນເດ້ຊະ. ໂອ້ ມັນບໍ່ຄືແລ້ວກໍຈະຖືກແລ້ວ ຂ້ອຍກໍຊິເອົາເມຍສີ່ຄັ້ງສຸດທ້າຍ ຂ້ອຍບາດນີ້ ຄັ້ງສຸດທ້າຍ. ເອີ ແມ່ນເຈົ້າ ຄົນທີ 15 ບໍ່ ຄັນເອົານີ້ພໍ່ໃຫຍ່? ຄັນເອົານີ້ຄົນທີເທົ່າໃດ? ຄັນເອົາສົມມຸດ ຄັນເອົາ 15 ຫຼື 16? ທີຫ້າທີຫົກນີ້ແຫຼະ ບໍ່ຫຼາຍປານໃດດອກ ບໍ່ຮອດ 20 ດອກ. 15 ລະຫວາ? ຄືເອົາຫຼາຍແທ້. ອ້າວ ເຂົາ ຂ້ອຍເອົາຫຼາຍກໍຄອບວ່າເມຍບໍ່ຢູ່ນຳຂ້ອຍ ເຂົາປົບຂ້ອຍ ເຂົາໜີ ເຂົາຊັງຂ້ອຍ. ເປັນຫຍັງເຂົາຈັ່ງປົບເຈົ້າ? ຈັກນຳເຂົາແຫຼະ. ເອີ ຖາມເພິ່ນດູຕອນນັ້ນ. ຂ້ອຍກໍຍັງບໍ່ໄດ້ຖາມເຂົາ ເຂົາເມືອແລ້ວກໍຊິໄປນຳຖາມ ມັນບໍ່ຫານໄປແລ້ວເດ້ ຢ່າ ຈັກເຂົາບົບຍ້ອນຫຍັງ. ເອື້ອຍລາວກໍຢາກຮູ້ຈາກ ເຮົາບໍ່ກຸ້ມເຂົາແລ້ວ. ຄັນເວົ້າວ່າຂ້ອຍຕີ ເປັນຫຍັງບໍ່ເອົາອ້າຍເອົານ້ອງເອົາພໍ່ເອົາແມ່ເຈົ້າມາ ມາອັນຄອບເຄິງຂ້ອຍ ມາໄໝຂ້ອຍ. ຫັ້ນ ພໍ່ໃຫຍ່ເວົ້າ ບໍ່ມີອ້າຍມີນ້ອງ ຖືກເນາະ ຄົນຜູ້ດຽວບໍ່ ອີນາຍອັນນັ້ນນະ. ແມ່ນຄວາມພໍ່ໃຫຍ່ ພໍ່ມັນຕາຍເບິດແລ້ວບໍ່ ຫຼືວ່າແມ່ມັນຕາຍແລ້ວບໍ່? ອ້າຍນ້ອງມັນຕາຍເບິດແລ້ວບໍ່? ເປັນຫຍັງບໍ່ເອົາມາຊອກຄອບເຄິງຂ້ອຍ ມາໄໝຂ້ອຍ? ເທົ່າໃດກໍໄໝຕິ ຂ້ອຍຕີລູກເຈົ້າ. ອັນນີ້ບັດເມືອເຮັດຫຍັງ? ເມືອຮອດບັດຊົງຂະດອງຂ້ອຍ ຊົງເຮັດຫຍັງ? ໂອ້ ອ້າວ ເຮັດຫຍັງກັບຂ້ອຍນັ້ນນະ? ຊົງເຮັດຫຍັງ? ວ່າຂ້ອຍຕີ ເປັນຫຍັງບໍ່ເອົານຳຂ້ອຍຊ້ຳອີກ? ພໍ່ຜູ້ຊາວ ພໍ່ຊາວອັນນັ້ນນະ ຄວາຍບໍ່ ຫຼືຄົນ? ຂ້ອຍຢາກຖາມເບິ່ງ. ໂອ້ຍ ຊຸໄປເວົ້າເຖາະ. ເຂົາຢາກເມືອ. ຂ້ອຍບໍ່ໄດ້ປະເມຍ ເມຍປະຂ້ອຍ ເມືອແລ້ວບັດມາຫາເວົ້າວ່າຂ້ອຍຕີຂ້ອຍຂ້າ ຕູ້ກ້ອນນີ້ບໍ່ດີບໍ່ດັບ. ເປັນຫຍັງບໍ່ມາໄໝຂ້ອຍ? ແມ່ນແລ້ວ. ຂ້ອຍຮັບນະນີ້ ຮັບໂທດ. ຄັນວ່າຂ້ອຍຕີຂ້ອຍຂ້ານະ ຂ້ອຍຍັງ ມື້ນີ້ວັນສິນ ຄັນຂ້ອຍຕີເບື້ອງນີ້ໃຫ້ມັນກຸດພຽງນີ້. ໂອ້ ປານນັ້ນ. ຂ້ອຍຕີເບື້ອງນີ້ໃຫ້ມັນກຸດພຽງນີ້ ຕີເມຍນັ້ນ. ຂ້ອຍໄປບ້ານໂພນ ທາດໂພນ ຂ້ອຍອະທິຖານຂຶ້ນ ຂ້ອຍເສຍໃຫ້ອັນແມ່ອອກຜູ້ອັນລາວຈົດນັ້ນ 50 ພັນ ໄປເສຍໃຫ້ຍາທ່ານອີກ ຜູ້ອ່ານ 50 ພັນມື້ນັ້ນ. ອ່ານໃຫ້ຂ້ອຍ ໃຫ້ມັນບາບ ໃຫ້ມັນເວນຈົນ ໂອ້ ຊາດໃດຊາດໃດມັນບາບມັນເວນວ່າຂ້ອຍຕີນີ້ ມັນເອົາຜົວໃດ ມີຜົວໃດກໍໃຫ້ມັນ ຜົວມັນຕີ ມັນຂ້າ ມັນຢຽບຄໍຕີ ກິນເລືອດມັນ. ອີນັ້ນນະ ອີມັນເວົ້າກັບຂ້ອຍນັ້ນ. ອີທີ່ມັນເວົ້າຈ້ະ ອີຜູ້ມັນຜົວປະເມືອທຳມະດາ ຂ້ອຍປະນັ້ນ ຂ້ອຍບໍ່ເວົ້າຫຍັງ. ມັນຫາເລື່ອງຈ້ະເນາະ. ອີຫາເລື່ອງກັບຂ້ອຍນະ ຂ້ອຍນຸບ ຂ້ອຍໄປທາດໂພນນັ້ນ ໄປແລ້ວ ຂ້ອຍເສຍເງິນມື້ນັ້ນ 3 ແສນພຸ້ນ ເຖິງຂ້ອຍໃຫ້ໃສ່ຂັນຍາຄູແດ່ ຂ້ອຍຊື້ຂັນໝາກເບັງ ຊື້ອັນສັກກາລະບູຊາໄດ້ຫັ້ນແຫຼະ. ບໍ່ ພໍ່ໃຫຍ່ ໄດ້ຍິນຄືວ່າໂທມາວ່າຜູ້ໃດກໍຢາກໃຫ້ມັກເອື້ອຍສັ້ນ ໃຫ້ເອົາກັບເພິ່ນ. ເອີ ເຂົາເວົ້ານຳແມ່ນແລ້ວ ເອື້ອຍສັ້ນເຈົ້ານະບໍ່ເອົາຂ້ອຍ ຊິເອົາກັບໃຜດຽວນີ້ ເອົາກັບຄວາຍລາວບໍ່ ລະຄວາຍລາວກໍເສຍແລ້ວ. ຊິເອົາຫຍັງກັບຄວາຍ. ຄືວ່າໄດ້ຍິນສຽງອັດມາໃນໂທລະສັບ ໄດ້ໃຊ້ພໍ່ໃຫຍ່ໂທລະສັບເຈົ້າຫາ ຢູ່ເທິງພຸ້ນບໍ່? ຢູ່ເທິງ. ໂອ້ ຢ່າແລ້ວຈ້ະ. ເອົາເດີອ້າຍເດີ. ຫັ້ນໆໆ ສົມບູນອີ່ຫຼີເດີອ້າຍເດີ. ໂທມາແຕ່ພຸ້ນໄດ້ເຊກອງ. ເພິ່ນເວົ້າແນວໃດແດ່ ພໍ່ໃຫຍ່ເວົ້າມາດູບາດນີ້. ເພິ່ນວ່າແນວໃດ? ຜູ້ໃດຂ້ອຍວ່າໃຫ້ຂ້ອຍເອົາ ເອົານາງສັ້ນນັ້ນແຫຼະ ວ່າ ໂອ້ ສົມບູນອີ່ຫຼີອ້າຍເອີຍ. ປາດໂທ້ ຄັນແມ່ນຢູ່ໃກ້ນີ້ຊິແຊງກັບອ້າຍແລ້ວວ່າຊັ້ນນະ ຊິກຣີດກັບອ້າຍ ໃຜກໍມານະນ້ອງເອີຍ ຄັນຢາກກຣີດນະ ກຣີດໂລດວ່າ. ອ້າຍນີ້ກໍບໍ່ທັນໄດ້ເວົ້າຕົກລົງກັບລາວໃດໆດອກ ເພາະພຽງແຕ່ວ່າລາວມາ ປາດເຖາະເນາະອ້າຍເນາະ ວ່າໝໍນັ້ນນະ ເຈົ້ານະມີຜູ້ແຊ່ຜູ້ເຊົາໄປນຳ ໂອ້ຍ ມາພະໂລຂ້ອຍນ້ອງເອີຍ ມາຢາກກິນປາຂ້ອຍລະມາ. ອໍ ເວົ້າຈັ່ງຊີ້ ປາຍັງຫຼາຍເດ້ບໍ່ແລະ ຂ້ອຍ ຄັນໄດ້ຂ້ອຍປ້ານແມ່ນແລ້ວ. ປາ ພໍ່ໃຫຍ່ເຮັດເອງບໍ່ນະ? ເອີ ໃຫ້ມັນດິນແຫ້ງຂ້ອຍຊິສາ.